ພີ່ນ້ອງເອີຍ ຕອນນີ້ພວກເຮົາໄດ້ຮອດໄຮ່ຮອດນາແລ້ວພີ່ນ້ອງເອີຍ ແຕ່ວ່າຍັງບໍ່ທັນໄດ້ຮອດເຮືອນຂອງພໍ່ແມ່ເທື່ອພີ່ນ້ອງເອີຍ ກະລັງຮອດເຮືອນອາພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກະສາວຫຼ້າເພິ່ນຂ້າມຂົວພີ່ນ້ອງເອີຍ ພຸ້ນ ຢ່າງລະມັດລະວັງພີ່ນ້ອງເອີຍ ຢ້ານເດ້ພີ່ນ້ອງເອີຍ ເພິ່ນບໍ່ເຄີຍຂ້າມ. ໃສ່ຕາເນມິ. ສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນພີ່ນ້ອງເອີຍ ຍິນດີຕ້ອນຮັບເດີພີ່ນ້ອງ ຄລິບຊ່ອງນ້ອຍບ່າວລາວໃຕ້ພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວໃຕ້ກັບພັນລະຍາ ຫຼືວ່າເມຍພີ່ນ້ອງເອີຍ ກະຊິໄດ້ເມືອຊົມມາພໍ່ແມ່ພີ່ນ້ອງເອີຍ ຫຼັງຈາກທີ່ເຮົາໄດ້ມາຢູ່ນຳກັນໄດ້ສາມມື້ ສາມຄືນພີ່ນ້ອງເອີຍ ກະຕາມຮີດຕາມຄອງ ກະຊິໄດ້ເມືອຊົມມາພໍ່ແມ່ທາງຝ່າຍຊາຍພີ່ນ້ອງເອີຍ. ກະມື້ນີ້ເປັນມື້ຄົບຮອບພີ່ນ້ອງເອີຍ ກະຊິໄດ້ເດີນທາງໄປຊົມມາພໍ່ແມ່ພີ່ນ້ອງເອີຍ. ເປັນຈັ່ງໃດນັ້ນກະຝາກເຂົ້າມາຕິດຕາມຮັບຊົມແດ່ເດີພີ່ນ້ອງເອີຍ ບໍ່ວ່າຈະເປັນພີ່ນ້ອງທັງພາຍໃນ ແລະ ຕ່າງປະເທດພີ່ນ້ອງເອີຍ. ໄປກັນເລີຍພີ່ນ້ອງ. ພີ່ນ້ອງເອີຍ ຕອນນີ້ພວກເຮົາໄດ້ຮອດໄຮ່ຮອດນາແລ້ວພີ່ນ້ອງເອີຍ ແຕ່ວ່າຍັງບໍ່ທັນໄດ້ຮອດເຮືອນຂອງພໍ່ແມ່ເທື່ອພີ່ນ້ອງເອີຍ ກະລັງຮອດເຮືອນອາພີ່ນ້ອງເອີຍ. ກະຊິໄດ້ຝາກລົດຢູ່ພີ້ພີ່ນ້ອງເອີຍ ເພາະວ່າລົດມັນຂ້າມຫ້ວຍບໍ່ໄດ້ພີ່ນ້ອງເອີຍ. ເຮົາກະຊິໄດ້ເດີນທາງຍ່າງໄປພີ່ນ້ອງເອີຍ ເມືອຮອດເຮືອນພີ່ນ້ອງ. ໄປກັນເລີຍພີ່ນ້ອງເອີຍ. ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ຂອງຝາກຂອງຕ້ອນມາໃຫ້ເພິ່ນ ທ່ານຜູ້ຊົມເອີຍ. ກະໄດ້ປາໜ້ອຍໜຶ່ງ. ພີ່ນ້ອງເອີຍ ນີ້ແຫຼະ ບັນຍາກາດຢູ່ໄຮ່ຢູ່ນາພີ່ນ້ອງເອີຍ ກະປະມານນີ້ທ່ານຜູ້ຊົມເອີຍ. ກະເພາະວ່າຄຸນພໍ່ຄຸນແມ່ເພິ່ນກະໄດ້ຢູ່ໄຮ່ຢູ່ນາຕະຫຼອດທ່ານຜູ້ຊົມເອີຍ ເພິ່ນບໍ່ໄດ້ຢູ່ບ້ານຢູ່ເມືອງເດ້ພີ່ນ້ອງເອີຍ ເພິ່ນກະຢູ່ໄຮ່ຢູ່ນາເລີຍ. ກະໄດ້ມາມື້ນີ້ພີ່ນ້ອງເອີຍ ກະບໍ່ຮູ້ວ່າມື້ໃດຊິໄດ້ມາຫາເພິ່ນອີກທ່ານຜູ້ຊົມເອີຍ. ກະໜ້າຊິດົນພີ່ນ້ອງເອີຍ ເພາະວ່າກະຊ່ວງນີ້ກະຖືກຍາມຄາວຽກຄາງານຫັ້ນແຫຼະພີ່ນ້ອງເອີຍ ບໍ່ວ່າວຽກການປູກມັນຕົ້ນ ຫຼືວ່າມັນສຳປະຫຼັງ ແລ້ວກະລົງໄຮ່ລົງນາທ່ານຜູ້ຊົມເອີຍ. ພີ່ນ້ອງເອີຍ ຖ້າຮອດເຮືອນກະຊິໄດ້ອັບເດດຕື່ມໃຫ້ພີ່ໃຫ້ນ້ອງໄດ້ມາຕິດຕາມຮັບຊົມນຳກັນພີ່ນ້ອງ. ນີ້ແຫຼະທ່ານຜູ້ຊົມ ໃນຖົງນີ້ຈະເປັນເຄື່ອງສຸມາພີ່ນ້ອງເອີຍ ເຄື່ອງສຸມາໃຫ້ກັບຄຸນພໍ່ຄຸນແມ່ທ່ານຜູ້ຊົມເອີຍ. ທາງນີ້ກະເປັນປ່າພີ່ນ້ອງເອີຍ ປ່າທາງຊື່ເລີຍ. ປາກະເຮົາກະເອົາມາແຕ່ເຮືອນພີ່ນ້ອງເອີຍ ກະບໍ່ແມ່ນນ້ອຍບ່າວລາວໃຕ້ເອງໄດ້ດອກພີ່ນ້ອງເອີຍ ກະເປັນປາພໍ່ເຖົ້າເພິ່ນໄດ້ໄປໃສ່ໂຕ່ງພີ່ນ້ອງເອີຍ ກະໄດ້ມາຫຼາຍເຕີບພີ່ນ້ອງເອີຍ ກະພໍໄດ້ແບ່ງປັນກັນພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກະສາວຫຼ້າເພິ່ນຂ້າມຂົວພີ່ນ້ອງເອີຍ ພຸ້ນ ຢ່າງລະມັດລະວັງພີ່ນ້ອງເອີຍ ຢ້ານເດ້ພີ່ນ້ອງເອີຍ ເພິ່ນບໍ່ເຄີຍຂ້າມຖືແນວນີ້ທ່ານຜູ້ຊົມເອີຍ. ເພິ່ນຢ້ານຕົກເດ້ພີ່ນ້ອງ. ໂອ້ຍ ພີ່ ໃກ້ຊິຮອດແລ້ວພີ່ນ້ອງເອີຍ ໃກ້ຊິຮອດເຮືອນຄຸນພໍ່ກັບຄຸນແມ່ແລ້ວພີ່ນ້ອງເອີຍ. ອັນນີ້ກໍເປັນເຮືອນແມ່ໃຫຍ່ທ່ານຜູ້ຊົມເອີຍ. ປ່ອງ ພີ່ນ້ອງເອີຍ ນີ້ແມ່ໃຫຍ່ສອງຄົນເພິ່ນຢູ່ນີ້ພີ່ນ້ອງ. ນີ້ພີ່ນ້ອງເອີຍ ເພິ່ນໄດ້ໄຖຫົດຕະກ້າແລ້ວພີ່ນ້ອງເອີຍ ຫົດຕະກ້າອີ່ສັງຮຽບຮ້ອຍ ທ່ານຜູ້ຊົມເອີຍ ສອງໄຮ່ ທ່ານຜູ້ຊົມເອີຍ ແຕ່ວ່ານີ້ທາງນີ້ກະທາງເຮືອນອາວ ນ້າອາວກັບນ້າອາ ພີ່ນ້ອງເອີຍ ກະໄຖຫົດຄືກັນພີ່ນ້ອງເອີຍ ບໍ່ຮູ້ວ່າທາງພໍ່ແມ່ນ້ອຍບ່າວລາວໃຕ້ໄດ້ໄຖຫົດແລ້ວຫຼືບໍ່ພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ພວກເຮົາຮອດເຮືອນຮອດຊານແລ້ວພີ່ນ້ອງເອີຍ ຕອນນີ້ກຳລັງຊິຮອດ ທ່ານຜູ້ຊົມເອີຍ. ນີ້ແຫຼະພີ່ນ້ອງເອີຍ ກະ ໂອ້ ພີ່ນ້ອງເອີຍ ລົດຫຼາຍຄັນອີ່ຫຼີພີ່ນ້ອງເອີຍ ພຸ້ນ ນີ້ ສາມ ສີ່ ຫ້າ ຫົກ ເຈັດຄັນ ເຈັດຄັນ ແປດຄັນພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ພວກເຮົາກະໄດ້ມາຮອດເຮືອນຮອດຊານເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ກະຕອນນີ້ກຳລັງຊິໄດ້ກະກຽມມາອັນນັ້ນ ສຸມັດສຸມາພໍ່ກັບແມ່ພີ່ນ້ອງເອີຍ ຄຸນພໍ່ກັບຄຸນແມ່ເພິ່ນໄດ້ນັ່ງຢູ່ຂ້າງຫຼັງພຸ້ນແຫຼະ ທ່ານຜູ້ຊົມເອີຍ. ອັນນີ້ເປັນເຄື່ອງທີ່ພວກເຮົາໄດ້ອັນນັ້ນພີ່ນ້ອງເອີຍ ໄດ້ອັນນັ້ນ ອັນນີ້ມາສຸມາພໍ່ແມ່ພີ່ນ້ອງເອີຍ ກະມີບໍ່ຫຼາຍຫຼວງພີ່ນ້ອງເອີຍ ກະມີແຕ່ເທົ່ານີ້ແຫຼະທ່ານຜູ້ຊົມເອີຍ ກະເປັນຈັ່ງໃດກະມາຕິດຕາມຮັບຊົມນຳກັນເດີພີ່ນ້ອງເອີຍ. ອັນນີ້ບ້ານສວນ ພີ່ນ້ອງເອີຍ ຜ່ານການສຸມັດສຸມາຂອງຄຸນພໍ່ກັບຄຸນແມ່ຂອງນ້ອຍບ່າວລາວໃຕ້ ພີ່ນ້ອງເອີຍ ກະປະມານນີ້ແຫຼະພີ່ນ້ອງເອີຍ. ຄຸນພໍ່ກັບຄຸນແມ່ເພິ່ນກະແບບວ່າບໍ່ຈັກຊິເວົ້າອີ່ສັງພີ່ນ້ອງເອີຍ ມີແຕ່ກະເພິ່ນກະອວຍພອນໃຫ້ພວກເຮົາສອງຄົນກະຢູ່ເຢັນເປັນສຸກຫັ້ນແຫຼະພີ່ນ້ອງເອີຍ. ກະໃຫ້ພວກເຮົາໄດ້ອັນນັ້ນ ສ້າງຄອບຄົວກະມີຄວາມຈະເລີນເພີ່ມຂຶ້ນ ແລະກະຊື້ໄດ້ຂາຍໝານພີ່ນ້ອງເອີຍ. ກະບໍ່ມີຫຍັງຫຼາຍໃຫຍ່ຫ້າງພີ່ນ້ອງເອີຍ ເພາະວ່າເຮົາກະຢູ່ຊົນນະບົດບ້ານນອກຄອກນາພີ່ນ້ອງເອີຍ. ກະປະມານນີ້ແຫຼະທ່ານຜູ້ຊົມເອີຍ ເພາະວ່າເພິ່ນກະເປັນຄົນເວົ້າບໍ່ເປັນບໍ່ເກັ່ງຫັ້ນແຫຼະທ່ານຜູ້ຊົມເອີຍ. ພີ່ນ້ອງ ສຳລັບຄລິບນີ້ກະຊິໄດ້ສິ້ນສຸດລົງພຽງເທົ່ານີ້ເດີພີ່ນ້ອງເອີຍ. ຂອບຄຸນ ຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນພີ່ນ້ອງເອີຍ ທັງພາຍໃນ ແລະຕ່າງປະເທດພີ່ນ້ອງ ທີ່ຕິດຕາມພວກເຮົາສອງຄົນ ແລະກະຕິດຕາມທຸກໆຄລິບນ້ອຍບ່າວລາວໃຕ້ພີ່ນ້ອງເອີຍ. ກໍຂໍອວຍໄຊພອນຈົ່ງມີສຸຂະພາບເຂັ້ມແຂງແຂງແຮງເດີຄັບພີ່ນ້ອງເອີຍ ອາຍຸໝັ້ນຂວັນຍືນໝົດສູ່ຜູ້ສູ່ຄົນພີ່ນ້ອງເອີຍ. ຂໍໃຫ້ລ່ຳໆລວຍໆໝົດສູ່ຜູ້ສູ່ຄົນພີ່ນ້ອງ. ຄລິບໜ້າພົບພໍ້ກັນໃໝ່ພີ່ນ້ອງເອີຍ. ສຳລັບຄລິບນີ້ສະບາຍດີພີ່ນ້ອງ. ເອົ້າ ໂອ້ຍ ອີກແປນ.